ເຂົາປູກບໍ່? ສະລໍກະໂປະ. ອໍ ແຕ່ເບິ່ນສະບັດໜຶ່ງຫວາຍຊ່າງ. ໂອ້ ເຮັດນາຫວ່ານເລີຍ. ເຈັບເປັນເອັນອຸ່ນມາໃນແຖວນີ້ ອອກໄປຫວຽດນາມ. ໄປຫວຽດໝົດ. ໄປອັນສຸກສາລາ ໄປໂຮງໝໍຢູ່ອັນເຄຊັນ ເຄຊັນ. ມ.5 ນີ້ຫວຽດເຂົາວ່າແນວໃດ? ເລີບຫຍັງ? ເລີບນຳ. ເລີບນຳ. ອໍ ຄົງຝາຍເລີບເມື່ອຍອະ. ຄົງຝາຍເລີບນຳ. ເອົາ ສະບາຍດີຍາມບ່າຍໆເດີທຸກຄົນເດີ. ມື້ນີ້ຂ້ອຍຢູ່ທີ່ບ້ານວັງເລິກ ເມືອງເຊໂປນ ແຂວງສະຫວັນນະເຂດ. ເປັນບ້ານສຸດທ້າຍຂອງເຂດຊາຍແດນແລ້ວນະ. ເຮົາຕໍ່ໄປອີກປະມານ 3-4 ຫຼັກ ກໍຈະຮອດບ້ານແຈ້ງ ຕາແສງເຮິງຟຸງ ເມືອງເຮິງຮວະ ແຂວງກວາງຈິ. ບ້ານນີ້ເປັນບ້ານທີ່ຕິດຈອດກັບຊາຍແດນຫວຽດນາມໂດຍກົງເລີຍນະ. ຄືກັນທຸກຄົນນະ ສອງຊາດລາວຫວຽດນາມ ທ່ຽວໄປມາຫາສູ່ກັນ ມີສາຍພົວພັນທາງດ້ານຍາດຕິພີ່ນ້ອງ ເຊື້ອສາຍລາຍລ້ອງ. ຜູ້ບາງຄົນກະຢູ່ບ້ານວັງເລິກນີ້ ໄປເອົາເມຢູ່ເຮິງຟຸງກະມີ ເອົາເມແຕ່ເຮິງຟຸງມາຢູ່ພີ້. ຜູ້ບາງຄົນກະມາເອົາເມຢູ່ບ້ານວັງເລິກນີ້ ເອົາເມືອຢູ່ຫວຽດນາມກະຫຼາຍໆ ກະປ່ຽນໄປປ່ຽນມາທຸກຄົນເອີຍ. ກະເປັນຮີດເກົ່າຂອງເດີມຂອງສອງບ້ານສອງເມືອງສອງຕາແສງ ຢູ່ໃນນີ້ມາຕັ້ງແຕ່ສະໄໝອີ່ປູ່ອີ່ຍ່າແລ້ວໃດ໋. ເຂົາເອີ້ນວ່າບ້ານໃໝ່ວັງເລິກທຸກຄົນ. ໃນເມື່ອກ່ອນເຂົາເອີ້ນວ່າຂຶ້ນກັບຕາແສງຕາເລຍ. ຕອກມາໄລຍະໜຶ່ງຂຶ້ນກັບຈຸດສຸມລະໂກ ເມືອງເຊໂປນ ແຂວງສະຫວັນນະເຂດເຮົາ. ແລ້ວຕອນນີ້ກຳລັງຊິກາຍເປັນຕາແສງລະໂກທຸກຄົນເອີຍນະ. ເປັນບ້ານຂອງຊົນເຜົ່າຕີ ມີໄຟຟ້າໃຊ້, ສັນຍານເນັດຢູ່ນີ້ ໃຊ້ເນັດຫວຽດເທວ ໃຊ້ສັນຍານອິນເຕີເນັດຂອງຫວຽດນາມ. ແລ້ວກະສັນຍານລາວເຮົາກໍມີປະມານເລັກໆນ້ອຍໆທຸກຄົນເອີຍ, ມີບາງຈຸດບາງບ່ອນບາງເລີເທົ່ານັ້ນ. ຖືວ່າອາຊີບຂອງຄົນແຖວນີ້ສ່ວນຫຼາຍກະເຮັດໄຮ່ເຮັດນາເດ້, ນາກໍເປັນນາແຊງ ແລ້ວກໍນາປີ ເຮັດນາໄດ້ສອງລະດູ. ການປະເວົ້າກໍເປັນພາສາຕີເດີ ທີ່ຢູ່ໃນກຸ່ມພາສາມອນຂະແມນັ້ນເອງນະ. ກຸ່ມພາສາມອນຂະແມນີ້ຈະມີພາສາຕີ ພາສາມັງກອງ ພາສາກະຕາງ ພາສາໂອ້ຍ ພາສາກະຕູ ພາສາປາໂກະກາໂດ ເຂົາເອີ້ນວ່າກຸ່ມພາສາມອນຂະແມ. ເອົາ ບ້ານນີ້ມີກາເຟຫຼາຍຄືເກົ່າ. ບ້ານນີ້ເຂດຊາຍແດນຫວຽດນາມນີ້ ຫຼາຍທີ່ສຸດກໍຄືກາເຟ, ກາເຟສອງສາມຊະນິດ ສອງສາມແນວພັນທີ່ເຂົາເຈົ້າປູກກັນຢູ່ແຖວນີ້. ບ້ານເຮືອນສ່ວນຫຼາຍກໍເປັນເຮືອນແປ້ນແລ້ວ ແລ້ວກໍເຮືອນກໍ່ ເຮືອນຄອນກຣີດກໍເລີ່ມເກີດຂຶ້ນມາຫຼາຍຫຼັງ. ບ້ານນີ້ເປັນບ້ານທຳອິດທີ່ບ່າວສີຫອມມາຕາມຕິດວິຖີຊີວິດ ແລ້ວກໍມາຣີວິວໝູ່ບ້ານໃຫ້ເບິ່ງ. ເພາະວ່າໃນມື້ກ່ອນໆ ຂ້ອຍສອນຢູ່ເຂດຈຸດສຸມລະໂກ ກະທ່ຽວໄປທ່ຽວມາຢູ່ແຖວນີ້ ເຄີຍມາຫຼິ້ນ ເຄີຍມາທ່ຽວ ກະມີຫຼາຍໆຄົນກໍລຶ້ງເຄີຍກັນນະ. ນີ້ກາເຟເຕັມຢູ່ໃນແບບດຽວກັບຫວຽດນາມເລີຍ. ຫ້າງຮ້ານ ມີຮ້ານຂາຍເຄື່ອງ. ໃນມື້ກ່ອນນີ້ມີໄດ໋ເຮືອນ ໃນມື້ກ່ອນຂ້ອຍມາຈະເປັນເຮືອນນ້ອຍໆ ເຮືອນຝາໄມ້ຜຸງໄມ້ພາງ ເຮືອນເກົ່າເຮືອນເດີມຂອງພີ່ນ້ອງເຜົ່າຕີເຮົາ. ແລ້ວມາມື້ນີ້ຊີວິດມີການປ່ຽນແປງ ການຂະຫຍາຍເສດຖະກິດແບບພໍພຽງ ຂາຍກາເຟ. ຜ່ານການຂາຍກາເຟຫຼາຍຟ້າຫຼາຍປີ ຊາວບ້ານກໍມີລາຍຮັບສູງ ກໍເຮັດໃຫ້ສ້າງສາບ້ານ ສ້າງສາຄອບຄົວ ພັດທະນາຄອບຄົວ ອັບເດດເຮືອນຂຶ້ນໄປເລື້ອຍໆ ຈະມີເຮືອນກໍ່ ມີຮ້ານຂາຍເຄື່ອງຂຶ້ນໄປ. ການໄປການມາກໍສະດວກສະບາຍພຸ້ນແຫຼະ. ເສັ້ນທາງທີ່ຄືຍາວອອກໄປພຸ້ນ ຕົງໄປເລີກເຫາະເຊີຫວຽດນາມ ມີດ່ານ ຕມ ດ່ານທ້ອງຖິ່ນອອກໄປນີ້. ເປັນຄັ້ງແລກ ຄັ້ງທຳອິດທີ່ຂ້ອຍໄດ້ມາຖ່າຍວິຖີຊີວິດຢູ່ທີ່ບ້ານວັງເລິກນະ. ແຕ່ເກົ່າກໍໄປກາຍບໍ່ກາຍ ກໍແມ່ນຂ້ອຍໄດ້ຖ່າຍວິດີໂອ ກໍເຄີຍໄປເອາະເຊີຫວຽດນາມ ກໍເຄີຍໄປແລ້ວນະ. ບ້ານເຮືອນເຂົາເຈົ້ານີ້ຕັ້ງຫ່າງໆໄປຢູ່ພຸ້ນ ຈະເປັນໂຮງຮຽນປະຖົມຫຼັງເກົ່າຫຼັງໃໝ່ຢູ່ຫັ້ນລະ ມີໂຮງຮຽນປະຖົມໄດ໋ຢູ່ນີ້ ໂຮງຮຽນປະຖົມບ້ານວັງເລິກຢູ່ນີ້. ຫັ້ນເດ. ອໍ ຢັດເດີປານໃດບໍ່? ຢັດເດີໃນເດີງຈູຈະດົງ. ອໍ ດຶງເມືອເຮືອນເລີຍ ສົບກັບຊະຫັ້ນ. ເຂົາເຈົ້າຈະຕໍ່ນ້ຳນີ້ ຕໍ່ເມືອເຮືອນເດ້ ນ້ຳລິນເດ້ນີ້ ສົບກຶບ. ນ້ຳນີ້ກໍຈະຮອດເຮືອນເລີຍບາດນີ້ ພຸ້ນ. ສະດວກສະບາຍການຊົມໃຊ້ນ້ຳແບບນີ້ໄດ໋. ໄປ ເຮືອນໆເລີຍ ຈາກໆເລີຍ. ອັນນີ້ຄືການໃຊ້ນ້ຳຂອງເຂົາເຈົ້າ ນ້ຳລິນ. ອັນນີ້ ໃນເມື່ອກ່ອນກໍມີອ່າງແທງນ້ຳຢູ່ນີ້. ເອົາ ກໍເປັນບ້ານ ບ້ານເຮືອນນີ້ກໍມີໜາແໜ້ນໄປເລີຍ ເປັນບ້ານຄ່ອນຂ້າງບ້ານນ້ອຍເດ້. ກໍ ປະມານ 20-30 ຫຼັງຄາເຮືອນພໍໄດ້ລະ. ເສັ້ນທາງອອກໄປຫວຽດນາມກໍຮັບການບຸກເບີກໄປເລື້ອຍໆ. ນີ້ ຟັດເຂົ້າ ກຳລັງຊິເອົາໄປສີ. ກ່ອນເຮົາຊິໄປສີ ເຮົາຕ້ອງຟັດ ຕ້ອງ ພາສາເຮົາເອີ້ນວ່າອູມ. ເຂົາປູກບໍ່ ຊະລໍກະໂປະ? ອໍ ແຕ່ເບິ່ນສະບັດໜຶ່ງຫວາຍຊ່າງ. ໂອ້ ເຮັດໜ້າຫວານເລີຍ. ເອົາ ຫຼາຍຟ້າຫຼາຍປີແລ້ວ ບໍ່ໄດ້ມາຢ້ຽມຢາມຖາມຂ່າວແຖວນີ້. ເຂົາປູກ ເພິ່ນຊິໄປຫວ່ານໃສ່ນາແຊງເພິ່ນ. ແຕ່ເບິ່ນສະບັດແລ້ວບໍ່ໄດ້ດຳແຖວນີ້ ມີແຕ່ເຂົາເຮັດໜ້າຫວ່ານເລີຍ. ຕຽງໂຄເສຍອູມ ໂຍຫວາຍເປັນ ໂຍມາເປັນຊະເນາະ. ນີ້ ຈັ່ງຊີ້ໄດ໋ ແຖວຫວຽດນາມ ຫັນເປັນ ການເຮັດນາກໍເຫັນແບບຫວຽດ ຢູ່ຄືຫວຽດ ຕ້ອງເຫັນແບບຫວຽດ. ສ່ວນຫຼາຍແຕ່ເກົ່ານີ້ກະໄດ້ປັກດຳ ຄ້າຍໆຄືກັນກັບເຜົ່າລາວເຮົາ ກັບເຜົ່າຜູ້ໄທເຮົາ. ແຕ່ຕົກມາຍຸກສະໄໝຄູ່ມື້ນີ້ ເຂົາເຈົ້າກໍຫັນປ່ຽນ ໃສ່ຫວ່ານໄປເລີຍ ເຂົາເອີ້ນວ່າເຮັດນາຫວ່ານ. ແຕ່ວ່າຍັງບໍ່ທັນມີການຢອດຄືແຖວບ້ານເຮົາ. ແຖວນີ້ມັນນ້ຳບົມຕະຫຼອດເດ້ ເຮົາຈະຢອດບໍ່ໄດ້ ມີແຕ່ຫວ່ານເອົາ. ເຫັນບໍ່? ເຮືອນປະຖົມປະຖານ ເຮືອນບູຮານດັ້ງເດີມ. ມີເຮືອນກໍ່ຫຼັງໜຶ່ງອີກ. ເອົາ ຢູ່ຈຸ້ມເພີຈຸ້ມມັນ ຍາດຕິພີ່ນ້ອງເພີມັນທຸກຄົນນີ້. ຂ້ອຍສະອອນແຕ່ນ້ຳໃສແຫຼະ ນ້ຳນີ້ເປີດຕະຫຼອດ 24 ຊົ່ວໂມງເລີຍ. ບ້ານສວນ ໂອ້ ຍັງແຂງແຮງຄືເກົ່າ. ແຂງ ບໍ່ໄດ້ມາຫຼາຍປີ ຍັງຢູ່ດີມີແຮງ. ສີຫອມ ສີຫອມ. ຄູ່ສີຫອມ. ອີພໍ່ເພິ່ນມີຈື່ເຮົາ. ຈື່ ມັນຕ່າງເລີຍດຽວນີ້. ຫຼາຍປີແລ້ວເນາະ. ຫຼາຍປີແລ້ວ. ອໍ ເຄີຍມາຕັ້ງແຕ່ປີ 2017-18 ມາແຖວນີ້. ແຕ່ເພິ່ນກໍຍັງແຂງແຮງ. ເຈົ້າຍັງໜຸ່ມປະຕອນນັ້ນ. ອາຍຸເຮົາກໍ 43 ປີແລ້ວດຽວນີ້. ມີນາດເລີຍດຽວນີ້. ມີໂນດແລ້ວ ເກີດຊອກແບກນຳ. ຊອກແບກ. ຊອກແບກກໍເອີ້ນວ່າໂນດ. ຂາຍພອນຢູ່ເຮືອນບໍ່? ພອນ? ຖາມເບິ່ງ. ອໍ ຈັກມັນໄປນາ. ອໍ ເຮັດໄຮ່ເຮັດນາເນາະ. ຕ້ອງການເງິນ ພໍໄດ້ບໍ່ເງິນບໍ່? ພໍໄດ້ເງິນ. ເຈັບເປັນເອັນອຸ່ນມາໃນແຖວນີ້ ອອກໄປຫວຽດນາມ. ໄປຫວຽດໝົດ. ໄປອັນສຸກສາລາ ໄປໂຮງໝໍຢູ່ອັນ ເຄຊັນ ເຄຊັນເລີຍເນາະ. ດອງຮາ. ບາງເທື່ອກໍໄປ ຄັນເກີດລູກກໍແມ່ນຢູ່ອັນໂຮງຟຸງນີ້ ຄັນແມ່ນໂຮງໝໍນ້ອຍ. ເກີດລູກກໍທຳມະດາຢູ່ນີ້. ອໍ ເກີດຢູ່ບ້ານເລີຍ. ຢູ່ບ້ານເລີຍ. ອໍ ທຳມະດາມັນນັ້ນ ຢູ່ບ້ານມາແກ້ບໍ່ໄດ້ ຢູ່ໂຮງໝໍຫວຽດນີ້. ອໍ ໂອ້ ສຸກສາລາຢູ່ຫວຽດ. ສຸກສາລາຫວຽດນາມ ຢູ່ໂຮງຟຸງນີ້ເນາະ. ພໍແກ້ໄຂໄດ້ ຄັນວ່າໜັກກວ່າຫັ້ນແລ້ວກໍແມ່ນໄປເຮິງຮວະ. ສຸກສາລາເຮົາກໍມີມາ ຢູ່ຊາຍແດນ. ຢູ່ຊາຍແດນ ບາງເທື່ອມັນເມືອ. ຂ້ອຍເຄີຍມາໃນປີ 2017-18 ບາງຄົນກໍໄດ້ຈື່ຂ້ອຍ ບາງຄົນກໍມີຈື່ແລ້ວລະ. ມາມື້ນີ້ສະພາບບ້ານເຮືອນກໍມີການປ່ຽນແປງ ມີອັບເດດເປັນເຮືອນກໍ່ເຮືອນແປ້ນຫຼາຍຫຼັງແລ້ວ. ແມ່ນເວລາຜ່ານໄປຫຼາຍຟ້າຫຼາຍປີ. ນີ້ ມີຮ້ານຂາຍເຄື່ອງຢູ່ນີ້ ຢູ່ພີ້ເດ້ ຮ້ານຂາຍເຄື່ອງ ຂາຍນ້ຳສົ້ມ ນ້ຳຫວານ. ບ້ານວັງເລິກນີ້ ເປັນບ້ານທີ່ເຂົາເຈົ້າຕັ້ງຫຼັງຄາເຮືອນແບບຫ່າງໆກັນໄປເລີຍໄດ໋. ຕັ້ງກະແຈກກະຈາຍໄປຢູ່ແບບນີ້ແຫຼະທຸກຄົນ. ມັນເບິ່ງແລ້ວມັນກໍຄ້າຍໆຄືບ້ານເຮືອນເຂົາເຈົ້າຢູ່ແຖວຫວຽດນາມ. ໃນຊ່ວງໜ້າຝົນເສັ້ນທາງຕົວນີ້ກໍຈະມື່ນໆໄປມາກໍຍາກເດີ ຄ່ອນຂ້າງລຳບາກນະ. ລົງໄປລຸ່ມກໍຈະເປັນແມ່ນ້ຳສະແລນຄືກັນ. ສ່ວນຫຼາຍກໍຜູ້ເຖົ້າຢູ່ເຮືອນເອົາຫຼານນະໃນຊ່ວງນີ້. ບ້ານລະມອນເນາະ ຢູ່ເຮືອນເອົາຫຼານ. ອໍ ຊິນະ ສອງຄົນນີ້. ຊື່ແນວໃດເຈົ້ານີ້? ຊື່ນ້ອງນິດ. ນ້ອງນິດ. ຮຽນຢູ່ຫ້ອງໃດນີ້? ຮຽນ ມ.5. ຮຽນຢູ່ຫ້ອງ ມ.5 ແລ້ວ. ໄປຮຽນຢູ່ໃສ? ຮຽນຢູ່ໂຮງຟຸງ ຮຽນຢູ່ຫວຽດພຸ້ນ. ໂດຍ. ອໍ ໄປຮຽນຢູ່ຫວຽດ ແຕ່ວ່າຮຽນຢູ່ລາວເຮົາ. ອັນນີ້ເຮືອນເຈົ້າ? ອໍ ຮຽນຢູ່ ມ.5 ຫຼື ປ.5? ມ.5. ມ.5 ອໍ ຫ້ອງ ມ. ນັ້ນຄືມັດທະຍົມແລ້ວນະ. ໃກ້ຊິຈົບໄປແລ້ວນີ້ ມ.5 ອໍ ໄປຮຽນຢູ່ຫວຽດນາມ ກະຮຽນພາສາຫວຽດ ເພາະວ່າແຖວນີ້ເຂົາເຈົ້າໃຊ້ຊີວິດຄຽງຄູ່ກັບຫວຽດນາມແຖວນີ້ ບ້ານພີ່ເມືອງນ້ອງ ກາຍໄປກາຍມາ. ເອົ້າ ພີ່ນ້ອງສອງຊາດຫວຽດນາມ ບ້ານໃກ້ເຮືອນຄຽງ ບ້ານລຸງບ້ານປ້າ ສ່ວນຫຼາຍເຂົາກໍທ່ຽວໄປທ່ຽວມາແຫຼະ ມີຮີດຄອງປະເພນີນະເລີ ມີງານແກ້ວງານດອງ ເຂົາເຈົ້າກໍໄປຫາມາແວ່ກັນ. ນ້ອງນິດອາຍຸຈັກປີແລ້ວນີ້? ອາຍຸ 14. ອາຍຸ 14 ປີ. ອໍ ບໍ່ແມ່ນວ່າຮຽນຢູ່ບ້ານນີ້ບໍ? ບໍ່ແມ່ນ. ໄປຮຽນຢູ່ຮົງຝົງ ໄປຮຽນນຳໃຜ? ຢູ່ ນອນຢູ່ພຸ້ນເລີຍບໍ? ເບະບໍ່ກີ້ເລີຍ? ໂດຍ. ອໍ ຍາມພັກວັນເສົາວັນທິດລະມາບ້ານ. ເຮືອນພີ່ນ້ອງບໍ່ຢູ່ພຸ້ນ? ເຮືອນພີ່ນ້ອງ. ເຮືອນພີ່ນ້ອງ. ພາສາຫວຽດຂຽນໄດ້ບໍ່ເນາະ? ໂດຍ. ອໍ ຊື່ຫວຽດ ຊື່ຢວນດັງແຍະ. ດັງ. ບຽດເຮັດໂຣຍຮະ. ເອົາ ນ້ອງນິດ ເປັນພີ່ນ້ອງເຜົ່າບຣູ ແຕ່ວ່າໄປສຶກສາ ໄປຮຽນມັດທະຍົມຢູ່ເບື້ອງຫວຽດນາມ ເພາະວ່າເຂົາເຈົ້າມີພີ່ນ້ອງຢູ່ເບື້ອງຫວຽດ ກໍເລີຍໄປຮຽນຢູ່ພຸ້ນ. ຫ້ອງ ມ.5 ແລ້ວໄດ໋ນີ້. ມ.5 ເລີຍ. ມ.5 ຂອງຫວຽດນາມນະ. ຍັງອີກ 2 ປີຈົບເນາະ. ກ່ອນໃຫ້ນ້ຳເໜືອ ເຮັດເລີບໄມ້ຫາຍຝ່າຍຂອງ ນີ້ ຍັງອີກ 2 ປີຈົບມັດທະຍົມສົມບູນ. ຕອນນີ້ຢູ່ ມ.5 ມ.5 ນີ້ຫວຽດເຂົາວ່າແນວໃດ? ເລີບຫຍັງ? ເລີບນຳ. ເລີບນຳ. ອໍ ຄົງຝາຍເລີບເມື່ອຍອະ. ໂອ້ ຄົງຝາຍເລີບນຳ. ຖືວ່າເວົ້າພາສາຫວຽດໄດ້ຊັດເຈນເລີຍເນາະ. ແມ່ນ ໄຫຼລິດໆແຫຼະ. ພາສາຫວຽດນາມ. ກ່ອນເມື່ອຍງ່າຍ ດີຮອກຫຼາຍ. ເພິ່ນອາຍ. ຂ້ອຍຖາມວ່າ ກ່ອນເມື່ອຍງ່າຍ ດີຮອກຫຼາຍ ຍັງອີກຈັກມື້ນ້ອງຈັ່ງໄປໂຮງຮຽນອີກຫັ້ນນະ. ເພິ່ນກໍເລີຍອາຍປົບກ່ອນແລ້ວ. ເພິ່ນໄປປ່າ ທ່ຽວໄປມາດອກ ວັນເສົາວັນທິດລະກັບມາຢາມບ້ານເກີດ. ເພິ່ນກໍໄປຢູ່ນຳປ້ານຳລຸງເພິ່ນຢູ່ຫວຽດນາມພຸ້ນລະ ໄປຮຽນຢູ່ພຸ້ນ ຢູ່ແຕ່ແສງຮົງຟຸງພຸ້ນ. ເບີແລະປໍຮຽນນັ້ນ ຫຶ? ເຮີ ບາກເບີນີ້ ເບີແລະປໍຮຽນ ປະເນີເປາະຢູ່ກີ້. ອໍ ນາວປະສວຍເປາະເບິ່ມ ໄປເອງເລີຍ ຂີ່ລົດຈັກໄປເລີຍ ຫຼາຍແຊດີລ້ວນຮະ. ອໍ ໜ້ອຍຕຽງຫວຽດງິ້ວ. ຖ້າເວົ້າພາສາຫວຽດຈະຄ່ອງແຄ້ວ ເວົ້າພາສາບຣູແຮ່ງຄ່ອງແຄ້ວ ເພາະວ່າເປັນພາສາພໍ່ພາສາແມ່ເຂົາເຈົ້າເອງ. ນ້ອງນິດ ອາຍຸ 10 ຈັກປີກໍລະ? 14. ອາຍຸ 14 ປີ ນ້ອງນິດອາຍຸ 14 ປີ ຢູ່ທີ່ບ້ານໃໝ່ວັງເລິກ. ຖ້າເຮົາເດີນທາງມາທ່ຽວຊົນນະບົດແຖວນີ້ໃນຍາມໜ້າຝົນນະ ເຮົາຈະເຫັນຕົ້ນກາເຟນີ້ເປັນໝາກເປັນດອກ ມັນຈະສົ່ງສີຂາວໄປຕາມ ກະຈາຍໄປທົ່ວແຖວນີ້ເລີຍ. ນີ້ເຂົາເຈົ້າເລີ່ມເອົາແຂມມາແລ້ວນີ້. ອັນນີ້ຄືດອກແຂມ ມີເຮືອນກໍ່ເກີດຂຶ້ນແລ້ວແຖວນີ້. ນີ້ຄືໝູ່ບ້ານໃນຊົນນະບົດຫວຽດນາມ ຊົນນະບົດຂອງຊາຍແດນຫວຽດ. ພາສາປະເວົ້າເຂົາເຈົ້ານີ້ ເວົ້າພາສາບຣູກັບພາສາຫວຽດນາມ. ຫວຽດນາມເຂົາເຈົ້າຈະເອີ້ນ dân tộc Vân Kiều. ກໍເປັນໝູ່ບ້ານເລາະລຽບຕາມສາຍທາງ. ບ້ານເຮືອນຕັ້ງກະແຈກກະຈາຍຢູ່ຫ່າງໆກັນ 200-300 ແມັດ ຈະມີຢູ່ຫຼັງຄາເຮືອນໜຶ່ງທຸກຄົນ. ມື້ນີ້ລົມແຮງໆ ມື້ນີ້ ໃບໄມ້ກອງເນີບນາບເນີບນາບແຖວນີ້. ແຕ່ໂຊກດີກໍຍັງມີແສງແດດຢູ່. ມື້ເລີ່ມມັນຄຶ້ມຟ້າຄຶ້ມຝົນນີ້ ແຖວນີ້ກໍຈະເຕັມໄປດ້ວຍຄວາມໜາວໄດ໋. ອັນນີ້ຄືບ້ານໃໝ່ວັງເລິກເດີທຸກຄົນເດີ ຫຼືເຂົາເອີ້ນວ່າບ້ານວັງເລິກ. ເຮືອນເຂົາເຈົ້າກໍມີເຮືອນງາມໄດ໋ ເຮືອນແປ້ນປູກະໂລລຽບຮ້ອຍ. ພື້ນຖານໂຄງລ່າງຂອງໝູ່ບ້ານ ມີສາຍທາງທ່ຽວໄດ້ສະດວກສະເພາະລະດູແລ້ງ. ຄັນວ່າເປັນລະດູຝົນນີ້ກະມື່ນຕະເລີດເຕີດເຕີງແຖວນີ້. ເອົາ ຢູ່ນີ້ມີຢູ່ສາມສີ່ຫຼັງຄາເຮືອນ ເຈົ້າກໍເລີ່ມເຮັດເຮືອນໂມເດີນແລ້ວນີ້ ເຮັດເອງ ອອກແບບເອງເລີຍແຖວນີ້. ນີ້ ມັນຕົ້ນເຂົາເຈົ້າກໍບໍ່ຄ່ອຍໄດ້ຂາຍໄປເລີຍ ຂາຍເອົາເວດເບິດເລີຍ. ເຂົາເຈົ້າໄລ່ເປັນເງິນດົງແຖວນີ້ ກິໂລລະ 1000 ດົງແຖວນີ້ ແຮງກະຕິກ ໂລ 1100 1200 1200 ດົງ ປະມານນີ້ແຫຼະ. ເອົາ ຫຼັງຈາກເຮົາທ່ຽວຊົມວິຖີຊີວິດ ຢູ່ໃນກາງບ້ານຂອງບ້ານໃໝ່ວັງເລິກແລ້ວ. ບ້ານນີ້ນອກຈາກນັ້ນແລ້ວກໍເປັນວິຖີຊີວິດທີ່ດັ້ງເດີມ ເປັນຮີດເກົ່າຄອງເດີມແລ້ວ ຍັງມີວັດທະນະທຳທີ່ໜ້າສົນໃຈ ໂດຍສະເພາະເຂົາເຮັດບຸນລະປຶບນີ້ ເຂົາເຮັດບຸນຈ້າສະແລະນີ້ ຈ້າຈະແລະນະ ເຂົາເອີ້ນກິນເຂົ້າໃໝ່ ບຸນຂວັນເຂົ້າ ເຂົາເຮັດລະປຶບ. ແຖວນີ້ຍັງເຮັດລະປຶບ ມັນຄືວັດທະນະທຳອັນດັ້ງເດີມຂອງຊາວບ້ານ. ນອກຈາກນັ້ນກໍມີແຫຼ່ງທ່ອງທ່ຽວທາງດ້ານທຳມະຊາດທຸກຄົນ ໂດຍສະເພາະຄືມີນ້ຳຕົກຕາດສະດີ ແຖວນີ້ເຂົາເອີ້ນວ່າເປັນແຫຼ່ງທ່ອງທ່ຽວຂອງເມືອງເຊໂປນເຮົາກັນ. ມື້ນີ້ຂ້ອຍຊິພາທຸກຄົນລົງໄປເບິ່ງນ້ຳຕົກຕາດສະດີ ຢູ່ທີ່ແມ່ນ້ຳສະແລນນີ້ ມັນມີສອງສາມຕາດ ຢູ່ລຸ່ມໄປພຸ້ນກໍຈະເປັນຕາດສະແລນ ແລ້ວກໍຕາດສະດີ ມີແຫຼ່ງທ່ອງທ່ຽວຢູ່ສອງເດີ. ແລ້ວກໍຫຍັບໄປທາງບ້ານເຟືອງ ບ້ານລະໂກ ບ້ານລະໂກລະປຳ ຈະມີນ້ຳຕົກຕາດພິລະບຸ ເຂົາເອີ້ນນ້ຳຕົກຕາດຕຶງນະ ມີສອງສາມ. ແຕ່ວ່າ ແລ້ວກໍມີນ້ຳຢູ່ເຊສະໝູຍ ກໍມີນ້ຳຕົກຕາດອີກສອງແຫ່ງ ທີ່ວ່າ ໂອ້ຍ ສີ່ບ່ອນ ຫ້າບ່ອນ ແຫຼ່ງທ່ອງທ່ຽວຢູ່ເຂດນີ້ທຸກຄົນ ແຫຼ່ງທ່ອງທ່ຽວທາງດ້ານທຳມະຊາດ. ເຮົາມາຮອດນີ້ໄດ້ຍິນສຽງນ້ຳຕົກ ໄດ້ຍິນສຽງລົມແຮງໆ ແລ້ວລົງໄປນີ້ ຫ່າງຈາກເສັ້ນທາງມາກໍປະມານ 500 ແມັດ. ໄປ ພາທຸກຄົນໄປເບິ່ງທຳມະຊາດ ທຳມະຊາດປັ້ນແຕ່ງ. ໃນຍາມໜ້າຝົນຈະລົງຍາກແດ່ເດີຢູ່ນີ້. ໂອ້ ສຽງນ້ຳຕົກຕາດດັງແຮງຂະໜາດເລີຍທຸກຄົນ. ແຖວນີ້ນີ້ນັກທ່ອງທ່ຽວຕ່າງປະເທດຍັງບໍ່ທັນຮູ້ຈັກ ແລ້ວກໍໜ້ອຍຄົນທີ່ຈະມາທ່ຽວ ເພາະວ່າມີທັນໄດ້ເປີດເປັນແຫຼ່ງທ່ອງທ່ຽວຢ່າງເປັນທາງການນະ ພໍພຽງແຕ່ວ່າຄົນໃນທ້ອງຖິ່ນມາທ່ຽວມາເບິ່ງກັນຊື່ໆ. ໂອ້ ສຽງນ້ຳຕົກຕາດດັງວຶ້ນໆ ອຸດົມສົມບູນໄປດ້ວຍປ່າໜໍ່ໄມ້ແຖວນີ້. ນີ້ເສັ້ນທາງນີ້ກໍຄ່ອນຂ້າງລົງໄປຫຍຸ້ງຍາກເຕີບໃດ໋. ຄັນເປັນຍາມໜ້າຝົນນີ້ມັນຈະມື່ນ ມັນຈະໄຫຼລົງໄປເລີຍນີ້ ແຕ່ວ່າມັນກໍຄ່ອຍເຮັດທາງຄົດໆລົງໄປນີ້ເລີຍນະ. ຕ້ອງໄດ້ໃຊ້ຄຳວ່າຄ່ອຍໄປຄ່ອຍມາເນີ. ມີຍອດຕາວ ຍອດເຂີງແຖວນີ້ ເປັນປ່າອະນຸລັກ ເຂົາເຈົ້າມີໃຫ້ຕັດແຖວນີ້ນະ ຫາໜໍ່ໄມ້ກິນໄດ້ຢູ່. ເສັ້ນທາງລົງ ມີແຕ່ຄົນທ້ອງຖິ່ນທັງນັ້ນແຫຼະໄປແຖວນີ້ ເຈົ້າກໍທ່ຽວໄປທ່ຽວມາຢູ່. ເອົາ ປັດຈຸບັນນີ້ກໍເລີ່ມຮົກທາງ ເພາະວ່າໃນ 4-5 ປີກ່ອນນະ ເຂົາເຈົ້າມາປຸກຕູບຢູ່ນີ້ນະ ເຂົາເປີດເປັນແຫຼ່ງທ່ອງທ່ຽວປີນະ ໜ້າຈະປະມານປີ 2020 ປະມານນີ້ນະ. ແຖວນີ້ຄົນມາທ່ຽວຫຼາຍ ໂດຍສະເພາະຄືຊ່ວງທີ່ວ່າປີໃໝ່ລາວ ເຂົາເຈົ້າມາອາບນ້ຳຢູ່ນີ້ ເທດສະການປີໃໝ່ລາວ ມີຄົນມາທ່ຽວຫຼາຍ. ເໝາະສຳລັບການມາຜູກເປນອນຢູ່ແຖວນີ້ເດີ ຄັກ. ສຽງນ້ຳຕົກຕາດໄຫຼປຶ້ນ. ອັນນີ້ຈະເປັນກົກຕາວ ກົກເຂີງແຫຼະ ໃບມັນຄ້າຍໆຄືກັນກັບໃບໝາກພ້າວ. ໄກເຕີບໄດ໋ທຸກຄົນເດ້ ເອົາຍັງ ເອົາຍັງຫຼາຍເຕີບໄດ໋. ກໍແອະ ຫຼືບ່າວວົງເພິ່ນຍັງບໍ່ເຄີຍມາ. ເສັ້ນທາງນີ້ໄດ້ກົ້ມໄດ້ລອດໄປໄດ໋. ຄືວ່າແຫຼະ ມີແຕ່ຄົນທ້ອງຖິ່ນມາແຖວນີ້ ມັນຮົກມັນນັ້ນໝົດແລ້ວ ເຂົາໄປຫາໜໍ່ໄມ້ໜໍ່ມັນແຖວນີ້. ໂອ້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  ຫັ້ນ ເຫັນບໍ່ ລາຍມັນ ເກືອບພະລາດລົ້ມລະ. ສຽງນ້ຳຕົກມັນຈະດັງເກີນເດີທຸກຄົນ. ອ້າວ ຮອດແລ້ວ ນີ້ ໂອ້ໂຫ ຄັກ ສຸດຍອດເລີຍ ແນວ ຫູ ປີໜຶ່ງແລ້ວຂ້ອຍບໍ່ໄດ້ມາແຖວນີ້. ປາໂທ້ ນ້ຳຕອນຊ່ວງນີ້ ນ້ຳກຳລັງງາມ. ໂອ້ຍ ລືມເອົາເຂົ້າມາກິນ. ຢູ່ນີ້ຈະເປັນດ້ານລຸ່ມ ຈະມີຢູ່ສອງສາມພັກນະ. ເອົາ ເຫັນບໍ່ເລີງາມ ມາຝາກທຸກຄົນເປັນປະຈຳ. ໂອ້ໂຫ ມັນຄືນ້ຳຕົກຕາດທີ່ແສນງາມ. ນ້ຳນີ້ໄຫຼມາແຕ່ຫວຽດນາມພຸ້ນແຫຼະ ນ້ຳນີ້. ເອີ້ນວ່າຕາດສະດີ ນ້ຳຕົກຕາດສະດີ ເປັນແຫຼ່ງທ່ອງທ່ຽວແຫ່ງໜຶ່ງຂອງເມືອງເຊໂປນເຮົາ. ຫຼາຍໆຄົນກໍມາກິນເຂົ້າປ່າຢູ່ນີ້ ແລ້ວກໍມານອນຢູ່ນີ້. ແຕ່ວ່ານອນຍາມຄືນນີ້ ຮັບຮອງເລີຍວ່າມັນອາຍເຢັນທຸກຄົນເລີຍ. ໂອ້ໂຫ ມີກະແສລົມ ມີລົມ ສາຍລົມພັດແຮງມາແຖວນີ້. ເອົາ ອັນນີ້ຄືຄວາມສຸກຂອງຊຸມເຮົາ. ແຕ່ວ່າຍາມໜ້າຝົນນີ້ນ້ຳຫຼາຍເດ້ ນ້ຳມັນກໍຄ່ອນຂ້າງຂຸ່ນແດ່ ເພາະວ່າເຂົາເຈົ້າເຮັດໄຮ່ເຮັດນາ. ນ້ຳໂຕນີ້ຮອດຍາມເດືອນ 4 ເດືອນ 5 ມັນຈະແຫ້ງໜ້ອຍໜຶ່ງ. ກະຊ່ວງນີ້ແຫຼະງາມກວ່າໝູ່ ແຫ້ງກໍມີແຫ້ງ ຫຼາຍກໍມີຫຼາຍໄປເລີຍ ພໍດີງາມທຸກຄົນ. ບາງຄົນຊາວບ້ານກໍມາຫາຕຶກແຫ ມາຫວ່ານແຫຢູ່ນີ້ນະ. ອ້າວ ຮອດແລ້ວ. ນີ້ຄືແຫຼ່ງທ່ອງທ່ຽວອີກແຫ່ງໜຶ່ງຂອງເມືອງເຊໂປນ ແລ້ວກໍຫຼາຍໆຄົນກໍມີທ່ານໄດ້ເຫັນ. ເປະຮອດພີ້ເນາະ ເປະຮອດພີ້ເລີຍ. ອໍ ລະອອງນ້ຳມັນມາ 3-4 ກິໂລແມັດຮອດ. ອັນນີ້ເຂົາເຊີເບັດໄວ້ຢູ່ ເຂົາເຊີເບັດ. ເບັດນີ້ເດ້ ເບັດ.